າຍຄົນຖາມຕິກວ່າ ຖ້າຍ້ອນເວລາກັບໄປໄດ້ ຍັງຢາກເປັນນາງງາມອີກບໍ່? ແລະ ຄຳຕອບທຸກຄັ້ງກໍຄື ຕິກພູມໃຈທີ່ໄດ້ຮັບໂອກາດເປັນສ່ວນໜຶ່ງຂອງເວທີ Miss World ລາວ 2018. ເວທີນີ້ເປັນເວທີອັນຊົງກຽດ ແລະ ໄດ້ປ່ຽນຄວາມຝັນເດັກຍິງທຳມະດາຄົນໜຶ່ງທີ່ຊື່ ກະດຸມເພັດ ໄຊຍະວົງ ໃຫ້ກາຍເປັນຜູ້ຍິງທີ່ພຽບພ້ອມທີ່ສຸດຄົນໜຶ່ງ ແລະ ສຽງພິທີກອນປະກາດຜົນຍັງຄົງກ້ອງຢູ່ໃນຄວາມຊົງຈຳຂອງຕິກ ທີ່ບໍ່ເຄີຍຝັນວ່າຕົວເອງຈະມາຢືນຈຸດນີ້ໄດ້. ຕະຫຼອດເວລາ 1 ປີທີ່ຜ່ານມາ ເປັນຊ່ວງເວລາທີ່ມີຄຸນຄ່າທີ່ສຸດໃນຊີວິດ, ໂດຍສະເພາະຢ່າງຍິ່ງ ຄືໜ້າທີ່ອັນຊົງກຽດຢູ່ເທິງເວທີ Miss World ລາວ ອັນເປັນປະສົບການທີ່ລ້ຳຄ່າທີ່ຕິກໄດ້ທຸ່ມເທດ້ວຍຮັກ ແລະ ຕິກພູມໃຈທີ່ໄດ້ເປັນໃບໜ້າໃບຕາໃຫ້ຄອບຄົວ ແລະ ເປັນຕົວແທນຂອງແມ່ຍິງລາວທຸກຄົນ ໄປປະກວດຕໍ່ເວທີລະດັບໂລກ ແລະ ສວມໃສ່ສາຍສະພາຍຢູ່ໃນເວທີລະດັບສາກົນ. ເວທີ Miss World ລາວ ໄດ້ເຮັດໃຫ້ຕິກໄດ້ປະສົບການອັນຍິ່ງໃຫຍ່ ແລະ ໄດ້ຮັບບົດຮຽນອັນລ້ຳຄ່າ. ຂອບໃຈເວທີ Miss World ລາວ ແລະ ຄະນະກຳມະການຕັດສິນ ທີ່ເຫັນເຖິງສັກກະຍະພາບ ແລະ ໃຫ້ໂອກາດຕິກໄດ້ພິສູດຄວາມສາມາດຂອງຕົວເອງ. ຂອບໃຈທີມງານກອງປະກວດທຸກໆຄົນ. ຂອບໃຈແຟນຄລັບນາງງາມ ແລະ ກຳລັງໃຈທີ່ລົ້ນເຫຼືອ. ຂອບໃຈຫ້ອງເສື້ອທຸກໆຫ້ອງເສື້ອທີ່ໃຫ້ການສະໜັບສະໜູນຕິກມາຕະຫຼອດ. ຂອບໃຈອ້າຍເອື້ອຍນ້ອງ, ໝູ່ເພື່ອນ ແລະ ຍາດຕິພີ່ນ້ອງທຸກຄົນທີ່ຄອຍເຊຍ, ຄອຍເປັນກຳລັງໃຈ, ສະໜັບສະໜູນຕິກຕະຫຼອດມາ. ແລະ ທີ່ຂາດບໍ່ໄດ້, ຕິກຕ້ອງຂໍຂອບໃຈພໍ່ ແລະ ແມ່ ທີ່ໃຫ້ກຳເນີດ ແລະ ລ້ຽງຕິກຢ່າງສຸດຄວາມສາມາດ ແລະ ສະໜັບສະໜູນໃຫ້ເດີນຕາມຄວາມຝັນໃນສິ່ງທີ່ລູກຮັກ. ແລະ ສຸດທ້າຍນີ້, ຕິກຢາກບອກກັບຜູ້ເຂົ້າປະກວດທຸກຄົນວ່າ ບໍ່ຕ້ອງຢ້ານທີ່ຈະເປັນຕົວຂອງຕົວເອງ, ມີເມດຕາ ແລະ ຢ່າທໍ້ຖອຍທີ່ຈະເຮັດຕາມຄວາມຝັນຕົວເອງ ແລະ ເຊື່ອໝັ້ນໃນຕົວເອງ ດັ່ງທີ່ຕິກເຊື່ອໝັ້ນໃນຕົວເອງຕະຫຼອດມາ.